ພິທີດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 10 ຕຸລາ 2025 ທີ່ຫໍປະຊຸມແຫ່ງຊາດ. ເປັນກຽດເຂົ້າຮ່ວມໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ມີການນຳພັກລັດ, ພະນັກງານອາວຸໂສບຳນານ, ພະນັກງານ, ທະຫານ, ຕຳຫຼວດ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ການໂຮມຊຸມນຸມໃນຄັ້ງນີ້ແມ່ນເປັນການລະນຶກເຖິງຜົນງານການເຄື່ອນໄຫວການທູດລາວຕະຫຼອດໄລຍະທີ່ຜ່ານມາ ກໍຄືປັດຈຸບັນ ແລະ ລະນຶກເຖິງວີລະກຳປະຫວັດສາດອັນຍິ່ງໃຫຍ່ຂອງນັກປະຕິວັດຮຸ່ນອາວຸໂສໃນເວທີສາກົນ ທີ່ໄດ້ປະກອບສ່ວນຢ່າງຫ້າວຫັນໃນການປົກປ້ອງສິດ ແລະ ຜົນປະໂຫຍດແຫ່ງຊາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດຕໍ່ໜ້າສາກົນ. ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການຕ່າງປະເທດ ໄດ້ລາຍງານຜົນຂອງການເຄື່ອນໄຫວວຽກງານການຕ່າງປະເທດທີ່ພົ້ນເດັ່ນໃນໄລຍະ 80 ປີ. ຕະຫຼອດໄລຍະ 80 ປີທີ່ຜ່ານມາ, ການເຄື່ອນໄຫວວຽກງານການທູດໄດ້ກາຍເປັນສ່ວນໜຶ່ງທີ່ສຳຄັນໃນການພັດທະນາປະເທດຊາດໄປສູ່ຄວາມຈະເລີນກ້າວໜ້າ, ນັບແຕ່ສະໄໝຕໍ່ສູ້ກູ້ຊາດຈົນອັນສຳຄັນເຂົ້າໃນບັນດາຜົນສຳເລັດອັນສະຫງ່າງາມຂອງປະເທດຊາດ. ເຖິງໄລຍະຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ນະໂຍບາຍການຕ່າງປະເທດແມ່ນໄດ້ຖືກກຳນົດອອກເພື່ອຮັບໃຊ້ການເຄື່ອນໄຫວການທູດແບບພາວະວິໄສ ກໍຄືແທດເໝາະກັບສະພາບການພາຍໃນປະເທດ, ພາກພື້ນ ແລະ ສາກົນໃນແຕ່ລະໄລຍະ ເພື່ອແນໃສ່ໃນການສ້າງສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ ແລະ ເພື່ອຍາດແຍ່ງເອົາຜົນປະໂຫຍດອັນສູງສຸດມາໃຫ້ແກ່ປະເທດຊາດ. ໃນໄລຍະຂອງການຕໍ່ສູ້ກູ້ຊາດ, ວຽກງານການທູດແມ່ນຕິດພັນກັບປະຊາຊົນ ຫຼື ເອີ້ນວ່າການທູດປະຊາຊົນ, ເຊິ່ງການນຳຮຸ່ນກ່ອນກໍໄດ້ນຳໃຊ້ເພື່ອຂົນຂວາຍ ແລະ ປຸກລະດົມນ້ຳໃຈຮັກຊາດຂອງປະຊາຊົນລາວບັນດາເຜົ່າ ບົນພື້ນຖານການຕິດພັນກັບປະຊາຊົນຢ່າງແທ້ຈິງ, ຈົນເຮັດໃຫ້ສາມາດເຕົ້າໂຮມປະຊາຊົນເພື່ອລຸກຮືຂຶ້ນຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ ແລະ ສາມາດສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ຢ່າງເປັນທາງການ ແລະ ປະຊາຄົມໂລກກໍໄດ້ຮັບຮູ້ຈົນມາເຖິງປັດຈຸບັນ. ໄຊຊະນະອັນຍິ່ງໃຫຍ່ດັ່ງກ່າວນີ້ໄດ້ສະທ້ອນໃຫ້ເຫັນເຖິງໝາກຜົນແຫ່ງການຕໍ່ສູ້ດ້ວຍກຳລັງປະກອບອາວຸດ ບວກກັບຕໍ່ສູ້ທາງດ້ານການເມືອງ ກໍຄືການເຄື່ອນໄຫວການທູດຂອງພັກລັດ ທີ່ໄດ້ສືບຕໍ່ຈົນມາເຖິງຮຸ່ນປັດຈຸບັນ. ວຽກງານການຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໜຶ່ງໃນບຸລິມະສິດທີ່ສຳຄັນຂອງພັກ ແລະ ລັດຖະບານເຮົາ ແລະ ໄດ້ປະກອບສ່ວນອັນສຳຄັນເຂົ້າໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ບົນຫຼັກການຮ່ວມມືແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍລະດັບ, ໂດຍອີງໃສ່ນະໂຍບາຍການຕ່າງປະເທດພັກເຮົາ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຕາມທິດນຳ ເພື່ອສ້າງສະພາບແວດລ້ອມອັນເອື້ອອຳນວຍ, ລວມທັງເພື່ອຂົນຂວາຍ ແລະ ຍາດແຍ່ງເອົາທຶນຮອນ, ວິທະຍາສາດ ແລະ ເຕັກໂນໂລຊີທີ່ທັນສະໄໝ ເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ແນໃສ່ນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ກໍຄືເພື່ອບັນລຸເປົ້າໝາຍໃນການພັດທະນາແບບຍືນຍົງໃນປີ 2030. ໃນໂອກາດອັນສຳຄັນນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ກ່າວສຸນທອນພົດ ມີຄຳເຫັນຕໍ່ພິທີ, ໂດຍສະຫາຍໄດ້ຍ້ອງຍໍຊົມເຊີຍຜົນງານການເຄື່ອນໄຫວທີ່ພົ້ນເດັ່ນຂອງວຽກງານການທູດທີ່ສາມາດຈັດຕັ້ງປະຕິບັດໄດ້ໃນໄລຍະທີ່ຜ່ານມາ ແລະ ໃນສະພາບການຂອງໂລກໃນປັດຈຸບັນ, ມັນຮຽກຮ້ອງໃຫ້ນັກການທູດກາຍເປັນນັກຮົບປະຈັນບານທີ່ເຂັ້ມແຂງທາງດ້ານສະຕິປັນຍາ, ມັນສະໝອງ ແລະ ກຳລັງກາຍ, ເພື່ອກຽມພ້ອມເຂົ້າສູ່ສະໜາມຮົບແຫ່ງສົງຄາມນ້ຳລາຍ. ນັກການທູດຕ້ອງໄດ້ເຂັ້ມແຂງ, ທັນກັບສະພາບການ ແລະ ເລິກເຊິ່ງທາງດ້ານແນວຄິດ, ສະດຸ້ງໄວຕໍ່ກັບສະຖານະການທີ່ເກີດຂຶ້ນ, ຮັບມືຢ່າງທັນເຫດການ, ເປັນເສນາທິການໃຫ້ພັກລັດຖະບານຢ່າງສະຫຼາດ ພິກໄວ, ຄົ້ນຄວ້າເລິກເຊິ່ງເຖິງຖອງບັນຫາທີ່ເກີດຂຶ້ນ, ເອົາລັກສະນະໃຫ້ຊັດເຈນ, ບໍ່ຜິດເຂວ, ຕ້ອງດຸໝັ່ນຂະຫຍັນພຽນ, ສ້າງຕົວໃຫ້ກາຍເປັນຍຸກທີ່ທັນສະໄໝຢູ່ທຸກເວລາ, ຮຽນຮູ້ໄດ້ເປັນປະຈຳ. ຜູ້ທີ່ເກັ່ງທາງດ້ານການທູດຕ້ອງໜັກແໜ້ນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ. ນັກການທູດຕ້ອງເປັນຄົນທີ່ທ່ຽງຕົງ, ຕ້ອງເປັນຜູ້ທີ່ມີຈິດໃຈບໍລິສຸດ, ຮັບໃຊ້ຊາດ, ຮັບໃຊ້ພັກ, ຮັບໃຊ້ປະຊາຊົນ, ຖືຜົນປະໂຫຍດລວມເປັນທີ່ຕັ້ງ, ເດັດດ່ຽວປົກປ້ອງຜົນປະໂຫຍດຂອງປະຊາຊົນຂອງຊາດ. ຮູ້ພາສາຕ່າງປະເທດດີເລິກເຊິ່ງ ແມ່ນອາວຸດປະຈຳຕົວທີ່ແຫຼມຄົມຂອງນັກການທູດ. ຮຽນຮູ້ພາສາຕ່າງປະເທດແລ້ວຍັງບໍ່ພໍ, ຕ້ອງຮຽນຮູ້ພາສາການທູດອີກດ້ວຍ. ຕ້ອງດຳເນີນວຽກງານການເມືອງການຕ່າງປະເທດ ນັ້ນຢ່າງເອົາໃຈໃສ່ ແລະ ມີຄວາມຮັບຜິດຊອບສູງ, ຕ້ອງດຸໝັ່ນ, ຕ້ອງຂະຫຍັນພຽນສ້າງຕົວໃຫ້ທັນຍຸກທັນສະໄໝທຸກໆເວລາ, ຮຽນຮູ້ຢູ່ເປັນປະຈຳ. ຜູ້ທີ່ເກັ່ງທາງການທູດຕ້ອງໜັກແໜ້ນທາງດ້ານຄຸນທຳການເມືອງ, ຄຸນສົມບັດສິນທຳປະຕິວັດ. ນັກການທູດຕ້ອງເປັນຄົນທ່ຽງຕົງ, ເປັນຜູ້ບໍລິສຸດໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ, ຮັບໃຊ້ພັກ. ຖືຜົນປະໂຫຍດສ່ວນລວມເປັນທີ່ຕັ້ງ, ເດັດດ່ຽວປົກປ້ອງຜົນປະໂຫຍດຂອງຊາດ, ຂອງປະຊາຊົນ, ຮູ້ພາສາຕ່າງປະເທດດີ, ເລິກເຊິ່ງ, ແມ່ນອາວຸດປະຈຳຕົວອັນແຫຼມຄົມຂອງບັນດາສະຫາຍນັກການທູດ. ຮຽນຮູ້ພາສາຕ່າງປະເທດແລ້ວຍັງບໍ່ພໍ, ຂ້າພະເຈົ້າຄິດວ່າຕ້ອງຮຽນຮູ້ພາສາການທູດອີກດ້ວຍ. ການທູດຍຸກໃໝ່ແນໃສ່ເປີດກວ້າງ, ເປັນການທູດຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ ທີ່ດຳເນີນມາ ແລະ ຈະດຳເນີນຕໍ່ໄປນັ້ນ, ຢາກໃຫ້ເອົາໃຈໃສ່ວາງຄຳເວົ້າທີ່ມີລັກສະນະເປັນກ້ອນໆໄວ້ໃຫ້ບັນດາສະຫາຍດັ່ງນີ້. ຕໍ່ທິດໜຶ່ງ, ຂ້າພະເຈົ້າບໍ່ເວົ້າວ່າຕໍ່ທິດໃດ, ພວກສະຫາຍຄິດເອົາເອງ, ຄືຊິເຂົ້າໃຈເອງແລ້ວ. ສ້າງຄວາມເຊື່ອໝັ້ນດ້ວຍໃຈເປັນມິດ, ລິເລີ່ມຄວາມຄິດດ້ວຍໃຈສ້າງສັນ, ຮູ້ເຖິງທັນຄວາມເປັນແກ່ນແທ້, ຮູ້ຈັກແກ້ອຸປະສັກຂັດສົນ, ຮູ້ນຳຜົນແກ່ທັງສອງຝ່າຍ. ອັນນັ້ນຕໍ່ທິດໜຶ່ງ, ເພາະວ່າຫຼາຍທິດເດ້. ອີກທິດໜຶ່ງ ຢາກສະເໜີວ່າ ຕ້ອງຮູ້ໄວ້ກ່ອນທຸກເຈດຕະນາລົມ, ຕ້ອງແຫຼມຄົມໃຊ້ຄວາມຄິດອ່ານ, ກຽມວຽກວາງໃຫ້ລະອຽດພຽງພໍ, ບໍ່ຕ້ອງລໍໃຫ້ຖືກປຸກກ່ອນ. ນ້ຳໃຈວັນປະກາດເອກະລາດ 12 ຕຸລາ ຍັງຝັງເລິກໄວ້ໃນຈິດໃຈຂອງພວກເຮົາຕະຫຼອດໄປ. ຂໍອວຍພອນໃຫ້ວັນການທູດລາວຄົບຮອບ 80 ປີ ຈົ່ງໝັ້ນຍືນ. ໃນໂອກາດໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນການທູດລາວຄົບຮອບ 80 ປີ ຍັງໄດ້ເປີດໂຕປຶ້ມການທູດລາວ 80 ປີອີກດ້ວຍ. ເອົາອີກຮອບໜຶ່ງເນາະ ເພື່ອໃຫ້ເພິ່ນຍິ້ມ. ຮອງລັດຖະມົນຕີ ແລະ ທຽບເທົ່າຂຶ້ນໄປ ລັດຖະມົນຕີ.